ນ້ອງເນາະ ຖືວ່າພາພີ່ນ້ອງມາເບິ່ງມັນອີກເນາະ ມື້ນີ້ເນາະ ນີ້ເດ້ພີ່ນ້ອງເນາະ ມັນກະຄືເວົ້າແຫຼະນີ້ ມັນກະການຈະເລີນເຕີບໂຕກໍຮອບວັນນີ້ແຫຼະ ເພາະວ່າໃນການທົດລອງພີ່ນ້ອງ ລອງເຮັດມັນລອງເບິ່ງປີນີ້ເນາະ ເດ້ ນີ້ຄືພາບສວນເນາະ ສວນຢູ່ໃນຂ້າງເຮືອນເນາະ ນີ້ເດ້ພີ່ນ້ອງ. ເອົາພີ່ນ້ອງເລາະເບິ່ງເນາະ ເດ້ ກໍພໍດີມັນນັ້ນ ໂອ້ໂທ້ ມີແຕ່ໜາມຫຍ້າຍຸບພີ່ນ້ອງ ບໍ່ໄດ້ມາຕັດມັນເດ້ ກໍມີຫຼາຍອັນຫຼາຍແນວຢູ່ດອກພີ່ນ້ອງ ມັນກໍມີ ເສດຖະກິດພໍພຽງເນາະ ຊ່ຳນີ້ແຫຼະ. ມີທີ່ດິນນ້ອຍໆເນາະ ທີ່ດິນນ້ອຍໆ ຫາກປູກ ລອງທົດລອງເບິ່ງເນາະ. ຖ້າວ່າມັນໄດ້ຜົນນີ້ກະຄືເວົ້ານັ້ນແຫຼະເນາະ ຊິຄ່ອຍຂະຫຍາຍໄປ ຊິຄ່ອຍເຮັດໄປເລື້ອຍໆ ເດ້ພີ່ນ້ອງເນາະ. ຄັນມັນບໍ່ໄດ້ຜົນກະຄືເວົ້າແຫຼະເນາະ ຊິບໍ່ໄດ້ບໍ່ຊ່ຳນີ້ເນາະ ເຫັນຊ່ຳນີ້ແຫຼະຕ້ອງໄດ້ແໝ ເດ້ ຕົ້ນກ້ວຍກະເຮົາກະປູກ. ປູກເລາະໆເຮືອນນີ້ແຫຼະພີ່ນ້ອງເດ້ ທີ່ດິນບໍ່ຫຼາຍເນາະ ປູກພໍຊ່ຳໜຶ່ງ ພໍໄດ້ແກ້ໄຂເດ້ເນາະ. ໝາກແຂ້ງກໍມີພີ່ນ້ອງ ຫຼືວ່າພາສາໄທເພິ່ນເອີ້ນໝາກເຂືອພວງເນາະ. ໝາກເຂືອພວງເນາະ ຫຼືວ່າໝາກແຂ້ງ ຄົນລາວເຂົາເອີ້ນໝາກແຂ້ງເນາະ ໝາກເຂືອພວງ. ຄືດາ ຂອບໃຈຫຼາຍໆ ພີ່ນ້ອງທີ່ຄອຍສະໜັບສະໜູນອຸ້ມຊູຊ່ວຍເຫຼືອເນາະ. ສະບາຍດີ.